ເອົາ ສະບາຍດີ ສະບາຍດີ FC ເດີນກະເຕາະລອນສະດຳ. ເອົາ ມື້ນີ້ຄືເກົ່າ ພົບກັບຄົນດັງຄືເກົ່າ ນາງອ່ອນເນາະ ນາງອ່ອນ ລູກສາວຈັນວຽງ. ມື້ນີ້ມາເຕັມຊຸດຄືເກົ່າ ແລ້ວຊິສຳພາດເພິ່ນ. ຮູ້ສຶກຈັ່ງໃດໄດ້ເປັນຄົນດັງ ນາງອ່ອນ? ຮູ້ສຶກດີໃຈ. ດີໃຈບໍ່? ໂອ້ ຄົນຮູ້ຈັກຈະຫຼາຍແລ້ວນີ້ FC ຈະຫຼາຍ. ແລະ ນາງອ່ອນຕອນນີ້ມີຈັກບໍ່ ອາຈານລາວີ? ຈັກ. ຈັກລາວບໍ່? ໂດຍ. ລາວເປັນນັກກິລາອີ່ຫຍັງ? ທີມຊາດ. ນັກກິລາກະເຕາະທີມຊາດລາວແມ່ນບໍ່? ໂດຍ. ລາວແຊັດມາຫາອາຈານວ່າລາວຊິຝາກກະເຕາະມາໃຫ້ເຈົ້າ ດີໃຈບໍ່? ດີໃຈ. ໂອ້ ລາວຊິຝາກກະເຕາະມາໃຫ້ ເພາະວ່າລາວສັນຍາກັບເຈົ້າວ່າລາວຊິຝາກກະເຕາະມາໃຫ້ ໃຫ້ເຈົ້າຊ້ອມກະເຕາະຜູ້ຍິງ. ຂອບໃຈເດີອາຈານຈີນ ທີ່ຝາກກະເຕາະມາໃຫ້ ລາວຊິຕັ້ງໃຈຊ້ອມກະເຕາະເກັ່ງ ຂໍອວຍໄຊພອນໃຫ້ອາຈານມີຄວາມເຂັ້ມແຂງ ແຂງແຮງ ລ່ຳລວຍ ລ່ຳລວຍ ລາວຊິຕັ້ງໃຈຊ້ອມກະເຕາະໃຫ້ເກັ່ງ ໃຈ. ມາລໍເຕາະຄືເກົ່າແລ້ວນາງອ່ອນບັດນີ້ເນາະ. ໂດຍ. ໄດ້ຍິນວ່າ ອັນນັ້ນ ບາງເທື່ອນີ້ ປະທານສະຫະພັນກະເຕາະກິລາແຂວງຈຳປາສັກ ເພິ່ນວ່າ ຄັນວ່າເຈົ້າມີພອນສະຫວັນເກັ່ງ ເພິ່ນຊິເອົາໄປກິລານັກຮຽນມັດທະຍົມທົ່ວປະເທດ ຢູ່ແຂວງເຊກອງພຸ້ນໃດ໋. ຈັກບໍ່ ທ່ານປະທານໂອລານ? ບໍ່ຈັກ. ເພິ່ນເຄີຍມາເດີນກະເຕາະເຮົານີ້ ເພິ່ນເຄີຍເອົາເຄື່ອງກິລາມາມອບໃຫ້. ເພິ່ນວ່າຄັນເຈົ້າມີພອນສະຫວັນເກັ່ງ ເພິ່ນຊິເອົາເຈົ້າໄປແຂ່ງກິລານັກຮຽນທົ່ວປະເທດຢູ່ແຂວງເຊກອງ ປີ 2027 ນີ້ເນາະ. ຕັ້ງໃຈຊ້ອມເດີ ຍິນບໍ່? ຕັ້ງໃຈຊ້ອມ. ເອົາເບິ່ງ ໄປລໍເຕາະໃຫ້ເບິ່ງເບິ່ງ ມື້ນີ້ຊິໄດ້ຈັກໜ່ວຍ. ເອົາເບິ່ງ. ຄັບ. ເກັ່ງ. ໂອ້ ໜຽວຫຼາຍ. ເກັບໄວ້. ເອົາໃໝ່. ພຸ້ນໃດ໋ພີ່ນ້ອງ ງາມຫຼາຍ. ໂອ້ ໜຽວ ມື້ນີ້ແຮງເກັ່ງຂຶ້ນຄູ່ມື້ ມື້ນີ້. ໃຫ້ມັນໄດ້ 50 ເດີ ຕັ້ງໃຈ. ໄຫຼເລີຍ. ໂອ້ ເກັ່ງ ເກັ່ງ. ເອົາເລີຍ ໃຫ້ມັນໄດ້ 100 ເອົາ. ໂອ້ ເກືອບຊິໄດ້ 80. ເກັ່ງ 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 ມື້ນີ້ ສຸດຍອດ ສຸດຍອດ ສຸດຍອດ. 80 ຍົກໂປ້ໄດ້ຕິ.